ເອົາ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງຍິງຫຼືຊາຍເນາະ ຢູ່ໃນປະເທດຫຼືຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກະມາກັບທີມງານຄືເກົ່າ ມາເອົາໄມ້ພີ່ນ້ອງ. ແຕ່ວ່າໄມ້ນີ້ ມື້ວານນີ້ອ້າຍບ່າວອານົງເພິ່ນໄດ້ມາຊື້ໄວ້ແລ້ວພີ່ນ້ອງ ກະມີໄມ້ເສັ້ນ ແລ້ວກະໄມ້ແປ້ນ ລວມທັງເບິດມູນຄ່າກະປະມານຢູ່ 5 ລ້ານ 6 ເນາະ 5 ລ້ານ 6 ພີ່ນ້ອງເອີຍ. ກະມີແຕ່ວ່າຊິໄປສົ່ງໄມ້ ເພາະວ່າມາເອົາຢູ່ກັບບ່ອນເກົ່ານັ້ນແຫຼະ ໄມ້ກັບຂອງອັນອ້າຍນ້ອຍພີ່ນ້ອງເອີຍ. ອັນນີ້ແມ່ນໄມ້ຂອງນ້ອງເດີມພີ່ນ້ອງ ມີແຕ່ວ່າຊິໄປສົ່ງ ຈັກໜ້ອຍກໍໄປບ້ານນ້ອງເດີມເລີຍພີ່ນ້ອງເອີຍ. ອ່ະ ທັກທາຍເດ້. ສະບາຍດີ. ບໍ່ໄດ້ຍິນສຽງ. ສະບາຍດີເດີ ສະບາຍດີ ສະບາຍດີເດີ FC ບ່າວຕູນ. ໂດຍ ກະຝາກໄປຕິດຕາມເນາະ ຜົນງານ ເອີ້ນວ່າມື້ນີ້ກະເປັນມື້ແລກຂອງທາງທີມງານເຮົາ ເອີ້ນວ່າໄດ້ ເອີ້ນວ່າຮັບພາລະກິດຈາກບ່າວຕຽງທອງ ພີ່ນ້ອງເອີຍເນາະ. ກະຜິດພາດປະການໃດກະຄອມເມັນມາພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳ FC ທຸກທ່ານເດີພີ່ນ້ອງເອີຍເນາະ. ກະມື້ນີ້ກະໄປກັບທີມງານເຮົາແຫຼະ ສາມຄົນພີ່ນ້ອງເອີຍເນາະ ສາມໜຸ່ມ. ໂດຍ ຊິໄປຫາທາງເຮືອນນ້ອງເດີມພຸ້ນແຫຼະ ຊື້ ເອີ້ນວ່າອີກອັນໜຶ່ງ ເອີ້ນວ່າສົມທົບຫັ້ນແຫຼະ ມີແຕ່ລໍຖ້າທາງບ່າວລີເພິ່ນອີກພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ເພາະວ່າເຮົາກະເອົາງົບທີ່ບ່າວຕຽງທອງຫັ້ນແຫຼະ ເພິ່ນມອບໃຫ້ທາງທີມງານເຮົາ ເອີ້ນວ່າມາຈັດການ ເອີ້ນບໍລິຫານນີ້ແຫຼະ ເຮັດເຮືອນຂອງນ້ອງເດີມພີ່ນ້ອງເອີຍເນາະ. ເພາະວ່າດິນຂອງນ້ອງເດີມຫັ້ນບໍ່ໄດ້ຊື້ພີ່ນ້ອງເນາະ ເພາະກໍຄືເຫັນໃນຄລິບບ່າວຕຽງທອງຫັ້ນແຫຼະ ເພາະວ່າເປັນດິນຂອງນ້ອງເອງ ແລ້ວກໍມື້ນີ້ບ່າວອານົງ ແລະ ບ່າວເຈັບເນາະ ບ່າວຕູນກໍຊິໄປເອົາໃບ ເອີ້ນວ່າມອບກຳມະສິດໃຫ້ທາງນ້ອງເດີມອີກພີ່ນ້ອງເນາະ ກັບເຈົ້າຂອງດິນ ແລ້ວກໍບໍ່ແມ່ນເຈົ້າຂອງດິນດອກ ທາງເອື້ອຍເພິ່ນເນາະ ເອີ້ນວ່າ ແມ່ນ ທີ່ດິນເປັນດິນຂອງນ້ອງເດີມຢູ່ແລ້ວພີ່ນ້ອງເນາະ ແລ້ວກໍເວົ້າກັບນາຍບ້ານນາຍເມືອງອີກເນາະ ເຊັນ ເອີ້ນວ່າສົມທົບ ມີແຕ່ວ່າລໍຕິດຕາມເບິ່ງພີ່ນ້ອງເອີຍເນາະ. ມີແຕ່ເຮົາກໍຊິໄປມອບ ເອີ້ນວ່າໄມ້ໃຫ້ກ່ອນ ເອີ້ນວ່າຈຸດເລີ່ມຕົ້ນກໍວ່າໄດ້ພີ່ນ້ອງເອີຍເນາະ. ໄປ ໄປ ໄປ. ເນາະທຸກຄົນ ອັນນີ້ແມ່ນໄມ້ຂອງອ້າຍບ່າວອານົງເພິ່ນໄດ້ຊື້ໄວ້ມື້ວານນີ້ ແຕ່ວ່າຍັງບໍ່ພໍພີ່ນ້ອງເອີຍ ກໍຍັງຊິໄດ້ເອົາຕື່ມອີກເນາະ. ກໍບໍ່ຮູ້ວ່າອ້າຍບ່າວອານົງເພິ່ນຊິເອົາຕື່ມເທົ່າໃດ ເພາະວ່າເພິ່ນວ່າຍັງບໍ່ພໍອີກຫັ້ນນະ. ເອົ້າ ພີ່ນ້ອງເອີຍ ຕອນນີ້ທີມງານເຮົາກໍຊິມາເລືອກເອົາໄມ້ອີກພີ່ນ້ອງ ເພາະວ່າຍັງບໍ່ພໍພີ່ນ້ອງເອີຍ. ຍັງອີກຈັກເສັ້ນບໍ່ພໍ ນີ້ ໂຕນີ້ບໍ່? ໂອ້ ໂຕນີ້ ເອົາອອກກ່ອນ ບໍ່ເຈັບ. ເອົາອອກກ່ອນ ໂຕນີ້ອອກກ່ອນ ອອກເທິງກ່ອນ. ເອີ ນີ້ ນີ້ ບໍ່ຊື້ເດ້ນີ້ແຫຼະ ເອົາອອກກ່ອນ. ມັນຕໍ່ກັນນະ ມັນຕໍ່ກັນເດ້ນະ. ເອີ ໂຕນີ້ ໂຕນີ້ ເອົາເລີຍ. ໂຕ 200,000 ປາຍເດ້ ເອີ ດີເດ້. ເອີ ງາມແລ້ວ ງາມນະ. ເອີ ໂຕນີ້ ເອົາອອກເລີຍ ຂຶ້ນ ຂຶ້ນ. ໃສ່ນີ້ເລີຍ. ເອີ ໄດ້ຢູ່ ໂຕນີ້ໄດ້ຢູ່. ໄດ້ບໍ່ໂຕນີ້? ເຮົາຊິເອົາຈັກໂຕ? ຫົກໂຕ. ບໍ່ພໍ ບໍ່ພໍ ດຽວມື້ໜ້າສັ່ງໃໝ່. ໄດ້ໄມ້ນີ້ ບໍ່ງາມບໍ່? ບໍ່ງາມ. ບໍ່ງາມກໍບໍ່ເອົາ ເຮົາກໍຕ້ອງເອົາແບບຕົວງາມໆເລີຍເດ້. ມີບໍ່ຢູ່ບ້ານ? ຢູ່ບ້ານ ມີຢູ່ ຢູ່ຫັ້ນ ແຕ່ວ່າເຮົາມີລົດ. ແມ່ນ ບໍ່ມີລົດ ບັນຫານີ້. ລົດຕອກໄດ້ບໍ່? ລົດຕອກ ໄດ້. ເອົາລົດຕອກເລີຍຊັ້ນ. ເອີ ເອົາລົດຕອກ. ມັນບໍ່ງາມເດ້. ໄປ ບໍ່ມີຕົວງາມບໍ່? ມັນງາມກໍມີແຕ່ຕົວດຽວເດ້. ຕົວນັ້ນ. ໄດ້ບໍ່? ບໍ່ງາມນະ. ມັນໂດ ບໍ່ມີເລີຍຕົວງາມ. ເສຍດາຍເງິນ. ໂອ້ ເຮົາກໍຕ້ອງເອົາແບບ ໄດ້ເດີ. ຂອບໃຈ ຂອບໃຈ. ບໍ່ມີເລີຍ. ພີ່ນ້ອງເອີຍ ໄມ້ມັນມີຕົວງາມເລີຍພີ່ນ້ອງເອີຍ ມີແຕ່ຕົວໂດ່ງພີ່ນ້ອງ ຄົດໂຄ້ງພີ່ນ້ອງເອີຍ. ທີມງານເຮົາກໍຢາກໄດ້ໄມ້ແບບງາມໆພີ່ນ້ອງເນາະ ໄມ້ແບບມີມາດຕະຖານ. ອັນນີ້ໄມ້ແບບບໍ່ງາມນະພີ່ນ້ອງເອີຍ. ເອົາ ເອົາ ພີ່ນ້ອງເອີຍ ທາງອ້າຍບ່າວນົງເພິ່ນວ່າມີໄມ້ງາມຢູ່ ທາງທີມງານເຮົາກໍຊິໄດ້ເລືອກອີກຄັ້ງພີ່ນ້ອງ. ເລືອກກໍເລືອກບາດນີ້ ມັນກໍຕ້ອງເບິ່ງວ່າຕົວງາມ. ວ່າຢູ່ລຸ່ມນີ້ບັກຫຼາຍ ມີແຕ່ຖິ້ມໄປຕົວນີ້ເດີ. ໄມ້ງາມບໍ່? ແມ່ນ ໄມ້ງາມ. ໂອເຄ ໂອເຄ ດຽວຈັດອີກຄັ້ງ. ອັນວິດເລີຍ. ເທົ່າໃດ? ໄປວິດກ່ອນ ວິດກ່ອນ. ໄມ້ນີ້ໂອເຄເດ້. ເອີ ນີ້ ໄດ້ເລີຍ. ຍົກມາເບິ່ງ. ເອົາຕີນອອກ. ໄດ້ຢູ່ຕົງນີ້. ເອີ ອັນນີ້ກໍໄດ້. ເກືອບຊິບໍ່ໄດ້ເອົາແລ້ວພີ່ນ້ອງເອີຍ ໄມ້ມັນຢູ່ໃນພຸ້ນ. ງ່ຽງເບິ່ງ ງ່ຽງເບິ່ງ. ເອີ. ໄດ້ບໍ່ນະ? ໄດ້ເດ້. ໂອເຄ ພີ່ນ້ອງເອີຍ ຕອນນີ້ເຮົາກັບທີມງານກໍໄດ້ເອົາໄມ້ຕື່ມພີ່ນ້ອງ ຫົກເສັ້ນພີ່ນ້ອງ ກໍໄດ້ມາຊຳລະເງິນພີ່ນ້ອງ. ນີ້ 35000 ບໍ່? 1,050,000 ພີ່ນ້ອງ. ເບິດເລີຍ. ເບິດ 5,600,000. 5,600,000 ບໍ່? ເອີ ເງິນ 14 ລ້ານ. ພໍດີມື້ນີ້ກໍ 1,500,000. 500,000. ລວມທັງໝົດ 1,500,000 ພີ່ນ້ອງ. ຕອນນີ້ກໍກຳລັງຊຳລະເງິນຢູ່ ຄ່າໄມ້ພີ່ນ້ອງ. ປະມານນີ້ແຫຼະ. ຊ່ອຍເພິ່ນ. ໂອເຄ ຮຽບຮ້ອຍບໍ່ນ້ອງ? ໂອເຄ ບໍ່ຫຍັບລົດໄປພຸ້ນກ່ອນບໍ່ ຫຼືວ່າຢູ່ນີ້ເລີຍ? ໂອເຄ ໄປ. ມາ ບໍ່ເຈັບ. ຍູ້ມາເລີຍ. ມັດບໍ່? ແມ່ນໆ ແຕ່ວ່າດຽວເຂົ້າໃນອີກໜ້ອຍໜຶ່ງ ໄປຄ່ອຍລົດ ວິດເຮືອນຫຼັງນັ້ນ. ເອົາ ໂອເຄທຸກຄົນ ໂອເຄ ໂອເຄ ມີແຕ່ວ່າໄປພໍ້ກັນຢູ່ຫັ້ນເລີຍພີ່ນ້ອງ. ແມ່ນ ມີແຕ່ວ່າໄປພໍ້ກັນຢູ່ບ້ານນ້ອງເດີມເລີຍພີ່ນ້ອງເອີຍ. ໂອເຄ ໄປ. ໄດ້. ທຸກຄົນເອີຍ ຕອນນີ້ນ້ອງຕູນ ແລະກະທີມງານມາຮອດບ້ານນ້ອງເດີມແລ້ວພີ່ນ້ອງເອີຍ. ສອງຄົນຮອດກ່ອນ. ໂອເຄທຸກຄົນ ມີແຕ່ວ່າຊິຍ່າງໄປຫານ້ອງເດີມ ໄປທັກທາຍນ້ອງເດີມ ດົນແລ້ວບໍ່ໄດ້ມາພີ່ນ້ອງເອີຍ. ສະບາຍດີນ້ອງເດີມ. ໂດຍ ສະບາຍດີ. ດົນແລ້ວບໍ່ໄດ້ພໍ້ໜ້າເນາະ. ສະບາຍດີເດີ. ໂດຍ ຈັ່ງໃດ ໄດ້ໄມ້ແລ້ວ? ສະບາຍດີ. ໜ້າດົນນ້ອງເດີມ. FC ເຂົາຄິດຮອດຫຼາຍ. ແມ່ນ. ຄິດຮອດຄືກັນ. ຄິດຮອດຄືກັນເນາະ. ເບິ່ງແນມມາທາງນີ້ເບິ່ງ ຄິດຮອດບໍ່? ຄິດຮອດ. ເອົານີ້ ໄມ້ ໄມ້ ໃສ່ບໍ່ໄດ້. ໄມ້ຢາງ ໄມ້ຢາງ ນົກຢາງ ໄມ້ຢາງ ໄມ້ຢາງ ໃສ່ບໍ່ໄດ້. ນ້ອງເດີມ ຈັບກ້ອງໃຫ້ອ້າຍແດ່ຈັກຄາວ. ໂອ້ ສະບາຍດີອ້າຍນ້ອຍ ອ້າຍນ້ອຍກໍມາຊ່ອຍພີ່ນ້ອງເອີຍ. ສະບາຍດີເດີ ສະບາຍດີອ້າຍນ້ອຍ. ສະບາຍດີ ສະບາຍດີ ນົກກ່ອນ. ສະບາຍດີ. ນີ້ກໍທີມງານເກົ່ານີ້ ສະບາຍດີທາງກ້ອງພຸ້ນນະ ທາງນີ້ນະ ສະບາຍດີນະ. ຊ່າງ ຊ່າງ. ເຈົ້າ ເຈົ້າ ເຈົ້າ. ດຽວເດີ ແປດເດີ. ມັນບໍ່ຄ່ອງພີ່ນ້ອງເອີຍ. ສະບາຍດີອ້າຍ. ມີຢູ່ ມີຢູ່ ມີຢູ່. ເສັ້ນນີ້ມີ 40 ເສັ້ນ ໄມ້ແປ້ນມີ 30 ແຜ່ນ. ຈັບກ້ອງນະ. ທຸກຄົນເອີຍ ສຳລັບໄມ້ກະແມ່ນລຽບຮ້ອຍແລ້ວ ທີ່ລົງຈາກລົດມື້ກີ້ນີ້ ນ້ອງສອງຄົນເພິ່ນມາສົ່ງພີ່ນ້ອງເອີຍ. ໄມ້ແປ້ນ 30 ແຜ່ນ ໄມ້ເສັ້ນ 40 ເສັ້ນພີ່ນ້ອງເອີຍ. ກີ້ນີ້ບ່າວຕຸນກະເຄຍພື້ນທີ່ ຄວາມຈຳໂທລະສັບພີ່ນ້ອງເອີຍ ມັນນ້ອຍ ຖ່າຍລົບ ຖ່າຍລົບພີ່ນ້ອງເອີຍ ແບັດກະເບິດໄວ ລຳບາກເນາະ. ມາ ໄປ. ດຽວມາຕົວະ ກອບ. ພີ່ນ້ອງເອີຍ ຄືໄມ້ເສົານີ້ມັນສັ້ນເນາະ ໄມ້ເສົານີ້ມັນສັ້ນ ກໍເລີຍຕ້ອງໄດ້ປ່ຽນເອົາໄມ້ເສົາໃໝ່. ໄມ້ອັນນີ້ໄດ້ບໍ່ 3 ແມັດ ໄມ້ເສົານີ້ປະມານ 3 ແມັດ 3 ແມັດ ພີ່ນ້ອງເອີຍ. ແຕ່ວ່າເອົາຕົວໃໝ່ມາ ຕົວໃໝ່ກໍມີ ຕົວໃໝ່ກໍ 4 ແມັດ ພໍດີງາມພີ່ນ້ອງ. ເອົາອັນນີ້ອອກກ່ອນ. ໄປ ຕົວນີ້ບໍ່? ໄດ້ບໍ່? ບໍ່ໄດ້ບໍ່? ໄດ້ບໍ່? ເອີ ຮຽບຮ້ອຍພີ່ນ້ອງ. ໜັກໆ ພີ່ນ້ອງເອີຍ. ໂອເຄ ໄມ້ເຮົາຮຽບຮ້ອຍ. ໂອເຄທຸກຄົນ ກະການຂົນໄມ້ຂົນຫຍັງກະຮຽບຮ້ອຍແລ້ວ ກະຊິໄປຫານ້ອງເດີມນີ້. ສະບາຍດີນ້ອງເດີມ. ໂດຍ ສະບາຍດີ. ເຮັດຫຍັງຢູ່? ສະບາຍດີ. ໂດຍ ສະບາຍດີ. ອ້າຍຂໍແປະໄມເດີ ເພາະວ່າອ້າຍບໍ່ໄດ້ຍິນສຽງ. ນ້ອງເດັ່ນເດ້ຢູ່ໃສ? ຢູ່ເຮືອນ. ຢູ່ເຮືອນບໍ່? ໂອ້ ຄັນຢູ່ເຮືອນ ໄປ ຂຶ້ນເຮືອນເລີຍໄດ້ບໍ່ເນາະ? ພາໄປໃສ ກໍພໍໄດ້ນັ່ງນຳກັນເລີຍຫັ້ນນະ. ສະບາຍດີນ້ອງເດັ່ນ. ສະບາຍດີ. ໂອເຄທຸກຄົນ ເມື່ອກີ້ນີ້ບ່າວຕູນກໍ ໂທລະສັບບ່າວຕູນມັນຮ້ອນແຮງພີ່ນ້ອງເອີຍ ຕ້ອງໄດ້ພັກໂທລະສັບ. ແລ້ວນີ້ກໍມາປ່ຽນມຸມອີກຄັ້ງພີ່ນ້ອງ ຊິມາຖາມຄວາມຮູ້ສຶກນ້ອງເດີມກັບນ້ອງເດັ່ນ ທີ່ບ່າວຕູນ ແລ້ວກໍທີມງານເອົາໄມ້ມາສົ່ງ ໄມ້ແປ້ນ ໄມ້ເສັ້ນ ໄມ້ແປ້ນຈຳນວນ 30 ແຜ່ນພີ່ນ້ອງເອີຍ ແລ້ວກໍໄມ້ເສັ້ນຈຳນວນ 40 ເສັ້ນ. ມາຖາມຄວາມຮູ້ສຶກຂອງເດີມກ່ອນ. ເດີມ ຮູ້ສຶກຈັ່ງໃດແດ່ນີ້? ຮູ້ສຶກດີໃຈ ແລະ ຮູ້ສຶກໂຊກດີ ແລະ ຮູ້ສຶກດີໃຈແຮງທີ່ສຸດໃນໂລກເລີຍ. ດົນແລ້ວອ້າຍບໍ່ໄດ້ມານີ້ ຄິດຮອດບໍ່? ຄິດຮອດແຮງ. ເອົາ ນ້ອງເດັ່ນເດ້ ຮູ້ສຶກຈັ່ງໃດແດ່ທີ່ໄດ້ໄມ້ ມີຜູ້ໃຫຍ່ໃຈດີມາຊ່ອຍຈັ່ງຊີ້ນະ? ຮູ້ສຶກດີໃຈແຮງ ແລ້ວກໍຮູ້ສຶກຕື່ນເຕັ້ນ ຕື່ນເຕັ້ນ ຕື່ນໃຈ. ກິນແຮງ. ອ້າຍເຫັນເມື່ອກີ້ນີ້ນ້ອງຂີ່ລົດຕອກໆຢູ່ນີ້ ມາແຕ່ໃສ? ມາແຕ່ຂົນໄມ້. ໂອ້ ໄມ້ເສົາຫັ້ນບໍ່? ແມ່ນ. ໂອ້ ກໍຄືທີມງານກໍໄດ້ປ່ຽນພີ່ນ້ອງ ເພາະວ່າໄມ້ເສົາຕົວເກົ່າມັນສັ້ນ ມັນສັ້ນ ກໍຕ້ອງເອົາຕົວຍາວອີກມາປ່ຽນ. ເອົາເນາະ ສຳລັບຄລິບນີ້ກໍຊິຂໍຈົບຢູ່ບ່ອນນີ້ແລ້ວພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍພີ່ນ້ອງ. ທາງທີມງານເຮົາກໍມາຢ້ຽມມາຢາມ ແລ້ວກໍມາສົ່ງໄມ້ພີ່ນ້ອງ ທາງນ້ອງເດີມກັບນ້ອງເດັ່ນ. ມື້ນີ້ກໍພິເສດພີ່ນ້ອງ ຄົບໜ້າຄົບຕາສຳລັບສອງເອື້ອຍນ້ອງ ໜຶ່ງຄອບຄົວສອງເອື້ອຍນ້ອງພີ່ນ້ອງເອີຍ ຄົບໜ້າຄົບຕາ. ກໍຕ້ອງຂໍຂອບໃຈຜູ້ໃດໄດ້ເບິ່ງແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ກໍຂໍລາພຽງເທົ່ານີ້ພີ່ນ້ອງເອີຍ. ເອົາເນາະ ສະບາຍດີ. ໂດຍ ສະບາຍດີ.